ຜູ້ຊົມທີ່ເຄົາລົບ, ເຊິ່ງກ່ອນໜ້ານີ້ໄດ້ມີພິທີຕ້ອນຮັບກ່ຽວກັບການເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ພິທີຕ້ອນຮັບຢ່າງເປັນທາງການສຳລັບສະຫາຍ ໂຕເລີມ ແລະ ຄະນະ ແມ່ນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໃນຕອນເຊົ້າຂອງວັນທີ 1 ທັນວາ 2025 ທີ່ທຳນຽບປະທານປະເທດ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ໂຕເລີມ ກໍໄດ້ນຳພາຄະນະຜູ້ແທນຂັ້ນສູງຂອງສອງປະເທດ ພົບປະສອງຝ່າຍຢ່າງເປັນທາງການ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃຫ້ກັນແລະກັນໄດ້ຮັບຊາບໂດຍຫຍໍ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດໃນການພັດທະນາປະເທດຊາດທີ່ສອງຝ່າຍຍາດມາໄດ້ໃນໄລຍະທີ່ຜ່ານມາ. ສອງຝ່າຍໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືສອງຝ່າຍໃນຕະຫຼອດໄລຍະທີ່ຜ່ານມາ ທີ່ສືບຕໍ່ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດ, ໂດຍສະເພາະການພົວພັນຮ່ວມມືທາງດ້ານການເມືອງ, ສອງຝ່າຍສືບຕໍ່ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ, ວຽກງານການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ເປັນເສົາຫຼັກໃນການພົວພັນຮ່ວມມືສອງຝ່າຍ. ພິເສດແມ່ນການເດີນທາງຢ້ຽມຢາມເຊິ່ງກັນແລະກັນຂອງການນຳຂັ້ນສູງຂອງທັງສອງພັກສອງລັດຢ່າງເປັນປົກກະຕິ. ການຮ່ວມມືທາງດ້ານການຄ້າ, ການລົງທຶນຂອງສອງປະເທດກໍມີມູນຄ່າເພີ່ມຂຶ້ນ, ເຊິ່ງມູນຄ່າການຄ້າສອງສົ້ນໃນປີ 2025 ມາຮອດປັດຈຸບັນສາມາດບັນລຸໄດ້ເກືອບ 3 ຕື້ໂດລາສະຫະລັດ ແລະ ຈະໃຫ້ບັນລຸ 5 ຕື້ໂດລາສະຫະລັດ ຕາມທີ່ສອງຝ່າຍໄດ້ວາງຄາດໝາຍໄວ້ໃນເວລາອັນໃກ້ນີ້. ການລົງທຶນຂອງຫວຽດນາມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສືບຕໍ່ຢູ່ໃນແຖວໜ້າຂອງບັນດາປະເທດທີ່ມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຮ່ວມມືທາງດ້ານວັດທະນະທຳສັງຄົມ ສືບຕໍ່ໄດ້ຮັບການຮັດແໜ້ນ, ໂດຍສະເພາະແມ່ນການຮັບຮອງເອົາສວນອຸທິຍານທຳມະຊາດຫີນດຳໜໍ່ທີ່ແຂວງຄຳມ່ວນ ຂຶ້ນເປັນມໍລະດົກໂລກທາງທຳມະຊາດ ທີ່ຄູ່ຂະໜານກັບສວນອຸທິຍານມໍລະດົກໂລກທາງທຳມະຊາດຟອງຍາແກບາງ ທີ່ແຂວງກວາງບິ່ງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງເປັນຄວາມພະຍາຍາມລວມ ແລະ ຄວາມພາກພູມໃຈຂອງທັງສອງປະເທດ. ພ້ອມດຽວກັນນີ້, ສອງຝ່າຍຍັງໄດ້ສະແດງຄວາມຊົມເຊີຍຕໍ່ສອງລັດຖະບານທີ່ໄດ້ມີການປະສົມປະສານກັນຢ່າງແໜ້ນແຟ້ນ ແລະ ມີປະສິດທິພາບສູງໃນການຈັດຕັ້ງປະຕິບັດໂຄງການຮ່ວມມືຂອງທັງສອງປະເທດ, ເຊິ່ງມາຮອດປັດຈຸບັນມີຫຼາຍໂຄງການໄດ້ສຳເລັດ ເຊັ່ນ ການມອບຮັບໂຄງການສ້າງຖານຂໍ້ມູນໃນການຄຸ້ມຄອງສຳມະໂນຄົວ ແລະ ບັດປະຈຳຕົວຂອງພົນລະເມືອງລາວ, ໂຄງການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ, ການເປີດການນຳໃຊ້ທ່າທຽບເຮືອເລກ 3 ຂອງທ່າເຮືອວຸ່ງອ່າງ, ການປະກາດຮັບຮອງເອົາສະຖານທີ່ຮ່ອງຮອຍປະຫວັດສາດ ເສັ້ນທາງສາຍພູຫຼວງ, ເສັ້ນທາງໂຮຈິມິນ ເບື້ອງດິນລາວ ເປັນມໍລະດົກແຫ່ງຊາດລະດັບຊາດ ທາງດ້ານປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສວນອຸທິຍານມິດຕະພາບລາວ-ຫວຽດນາມ ຈະມີພິທີເປີດການນຳໃຊ້ຢ່າງເປັນທາງການໃນວັນທີ 2 ທັນວາ 2025 ນີ້. ນອກຈາກນັ້ນ, ສອງຝ່າຍກໍຍັງໄດ້ແລກປ່ຽນຄຳຄິດເຫັນຕໍ່ກັບສະພາບການພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມໃນຄັ້ງນີ້, ເຊິ່ງຖືເປັນຄັ້ງທຳອິດຂອງສະຫາຍ ໂຕເລີມ ໃນຕຳແໜ່ງເລຂາທິການໃຫຍ່ພັກຄອມມູນິດຫວຽດນາມ, ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນໄຊອັນປະເສີດ ໄປຍັງບັນດາສະຫາຍການນຳພັກລັດ ສາທາລະນະລັດສັງຄົມນິຍົມຫວຽດນາມທຸກທົ່ວໜ້າ. ພ້ອມດຽວກັນນັ້ນ, ສະຫາຍ ທອງລຸນ ສີສຸລິດ ກໍຍັງໄດ້ຢືນຢັນຄືນວ່າ ພັກ, ລັດ ແລະ ປະຊາຊົນລາວ ຈະສືບຕໍ່ຮັກສາມູນເຊື້ອ ທະນຸຖະໜອມສາຍພົວພັນຂອງທັງສອງປະເທດ ໃຫ້ນັບມື້ນັບແໜ້ນແຟ້ນ ແລະ ຈະເລີນງອກງາມຍິ່ງໆຂຶ້ນ. ພ້ອມທັງໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນໃຫຍ່ຫຼວງ, ລ້ຳຄ່າ, ທັນການ ແລະ ມີປະສິດທິຜົນ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຂະນະດຽວກັນ, ສະຫາຍ ໂຕເລີມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຢ່າງສຸດໃຈ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ່ຈະມີຂຶ້ນໃນວັນທີ 2 ທັນວາ 2025 ນີ້. ພ້ອມທັງໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກໍຄືການເພີ່ມພູນຄູນສ້າງສາຍພົວພັນແບບພິເສດລະຫວ່າງຫວຽດນາມ ແລະ ລາວ ໃຫ້ນັບມື້ນັບກ້າວເຂົ້າສູ່ລວງເລິກ. ພາຍຫຼັງສຳເລັດການພົບປະ, ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ໂຕເລີມ ກໍໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີແລກປ່ຽນເອກະສານຮ່ວມມືສອງຝ່າຍ ຈຳນວນ 12 ສະບັບ, ເຊິ່ງກວມເອົາຂົງເຂດການຮ່ວມມືທາງດ້ານວຽກງານປ້ອງກັນຄວາມສະຫງົບ, ປ້ອງກັນປະເທດ, ການຕ່າງປະເທດ, ວຽກງານຍຸຕິທຳ, ການທະນາຄານ, ອຸດສາຫະກຳ, ການຄ້າ, ວຽກງານໂຄສະນາ ແລະ ການພົວພັນລະຫວ່າງແຂວງທ້ອງຖິ່ນ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ເປັນກຽດປະດັບຫຼຽນຄຳແຫ່ງຊາດໃຫ້ແກ່ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເພື່ອສະແດງຄວາມຮູ້ບຸນຄຸນຕໍ່ກັບຜົນງານການປະກອບສ່ວນຊຸກຍູ້ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດຕະຫຼອດໄລຍະທີ່ຜ່ານມາ.